ຢູ່ໃນແທ້. ໂອ້ ກວ່າຈະໄດ້ກິນໜ່ວຍ ບໍ່ເປັນຂອງງ່າຍປານໃດ. ເກັບມາໃສ່ຄຸນີ້ເນາະ. ຫາກະໄດ້ຫຼາຍເຕີບແລ້ວພີ່ນ້ອງນີ້ ຄຸນີ້ກໍໄດ້ຫຼາຍແລ້ວນະ. ຢູ່ນອກນີ້ແດ່ນີ້. ໂອ້ ປາກກໍບໍ່ອອກປານໃດພີ່ນ້ອງເອີຍ ບໍ່ແຈ້ງເນາະ ເຈັບຄໍເດ້ນີ້. ໄດ້ຫຼາຍເຕີບ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທັງຝັ່ງໄທຝັ່ງລາວເນາະ ມາພົບພໍ້ກັບອານິດຄືເກົ່າພີ່ນ້ອງ. ກໍຫຼາຍເດືອນເຕີບເນາະ ອານິດບໍ່ໄດ້ລົງຄລິບພີ່ນ້ອງ. ມື້ນີ້ຊິພາພີ່ນ້ອງເຮົາມາຊົມບັນຍາກາດຍາມແລງ ແລ້ວກໍໄປເອົາໜໍ່ພີ່ນ້ອງ ເກັບເອົາໜໍ່ເນາະ. ນີ້ ມັນຫາກະອອກເນາະ ຫຼັງຝົນຕົກສອງສາມມື້ເນາະ ເປັນແບບນີ້ຊີ້ເນາະ. ຊິຫັກເນາະ ມັນອອກຢູ່ຕ່າງພີ່ນ້ອງ. ຊິຫັກມາແກງເນາະ ດົນເຕີບເນາະ ຢາກກິນໜໍ່. ເອົາຄຸມາພີ່ນ້ອງເອີຍ ຄຸກັບມີດນັ້ນ. ຫັກເອົາເບິດເນາະນີ້. ເບິ່ງທາງນີ້ຊິມີບໍ່ ທາງເທິງນີ້ນະພີ່ນ້ອງ ມັນກຳລັງອອກເນາະ ແບບນີ້ເນາະນີ້. ນີ້ ໄດ້ຕົວໃຫຍ່ພີ່ນ້ອງນີ້ ກວ່າຊິໄດ້ກິນໜໍ່ບໍ່ແມ່ນຂອງງ່າຍເນາະນີ້. ຕົວໃຫຍ່ເນາະ ຕົວໃຫຍ່ຕົວໜຶ່ງ ຕົວໃຫຍ່. ຫາກະໄດ້ຫຼາຍເຕີບແລ້ວພີ່ນ້ອງນີ້ ຄຸນີ້ກໍ ໄດ້ຫຼາຍນະ ຢູ່ນອກນີ້ແດ່ນີ້. ໂອ້ ປາກກໍບໍ່ອອກປານໃດພີ່ນ້ອງເອີຍ ບໍ່ແຈ້ງເນາະ ເຈັບຄໍເດ້. ນີ້ ໄດ້ຫຼາຍເຕີບ ພໍກິນຢູ່ບັດນີ້ນະ. ຊິປອກເນາະບັດນີ້ນະ ໄດ້ຫຼາຍເຕີບ. ຈະລ້ອມວະ ແມ່ນບໍ່ຄຳ? ນີ້ໄດ້ສ່ຳນີ້ເນາະ ແຕ່ຍັງບໍ່ໝົດນີ້ ປອກຍັງບໍ່ໝົດເທື່ອ ຍັງຕົວນ້ອຍນະ. ແກງແຊບໆ ດົນບໍ່ໄດ້ກິນແກງໜໍ່ໄມ້ເນາະ ກໍເລີຍມາເອົາຢູ່ຊຸມນີ້ ໜໍ່ປູກໄວ້ເນາະ ໜໍ່ລ້ຽງນ້ອງ. ຝົນຕົກ ຫຼັງຝົນສອງສາມມື້ກໍ ມັນກໍໄດ້ປົ່ງອອກເນາະ ເກັບມາພໍດີເລີຍ ຢາກກິນໜໍ່ພີ່ນ້ອງນີ້ ເກັບໄວ້ນີ້ ຊິປອກໃຫ້ໝົດກ່ອນເນາະ. ກໍໄດ້ພໍແກງແລ້ວພີ່ນ້ອງ ໄດ້ຫຼາຍເຕີບ. ອ້າຍເພິ່ນກໍກຳລັງລ້ອມ ອັນ ປູກ ອັນ ໄມ້ນີ້ເນາະ ປູກໄມ້ບົງນີ້ນະ. ມີແຕ່ຊຸມດຽວນີ້ເນາະ ມີແຕ່ວ່າຕັດປູກອີກເນາະ. ເອົາແລ້ວເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ອານິດພາພີ່ນ້ອງເຮົາມາເກັບໜໍ່ໄມ້ເນາະພີ່ນ້ອງເນາະ. ກໍເປັນຈັ່ງໃດເນາະ ຜູ້ໃດທີ່ເຂົ້າມາຮັບຊົມຄລິບຂອງອານິດເນາະ ກໍຢ່າລືມໃຫ້ກຳລັງໃຈເນາະພີ່ນ້ອງ ໂດຍການກົດໄລ ກົດຕິດຕາມເນາະ. ອານິດກໍບໍ່ໄດ້ລົງຄລິບດົນແລ້ວເນາະພີ່ນ້ອງເນາະ ເປັນຈັ່ງໃດກໍຢ່າລືມເນາະ ໃຫ້ກຳລັງໃຈເນາະພີ່ນ້ອງ. ກະຊິລົງຄລິບເລື້ອຍໆແຫຼະ ໃຫ້ພີ່ນ້ອງເຮົາໄດ້ຮັບຊົມເນາະ. ເພາະວ່າຊ່ວງນີ້ກະບໍ່ໄດ້ໄປເລາະປູເລາະປາເນາະພີ່ນ້ອງ ມີວຽກເລີຍເນາະ ມີວຽກຫຼາຍເດ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະຊິຈົບໄປພຽງເທົ່ານີ້ເນາະພີ່ນ້ອງ ພົບກັນໃໝ່ຄລິບຕໍ່ໄປເນາະ ບາຍ.